ແລ້ວມັນກະແຊບເນາະ ພວກຫຼານເນາະ ປຸງໃສ່ອາຫານກະແຊບເດ້. ມາເບິ່ງຄຳສັບ ມາເບິ່ງຄຳສັບໝາກອຶບາດນີ້. ນີ້ ມາເບິ່ງ ແລ້ວກະອ່ານໄປພ້ອມກັນເດີ. ໝາກອຶ ໝາກອຶ. ຄຳວ່າໝາກອຶເນາະ ພວກຫຼານເນາະ ມັນອອກສຽງສະຫຼະອຶ ເຫັນບໍ່? ສະຫຼະອຶ ພວກຫຼານເບິ່ງເດີ ສະຫຼະອຶ ບາດນີ້ເດ້ ເຫັນບໍ່? ສະຫຼະອຶ ມັນຈະອອກສຽງອຶ ອຶ ອຶ ເດີ ເວລາເຮົາໄປຟ້ອງໃສ່ພະຍັນຊະນະເດີ ພວກຫຼານເດີ. ເອົາມາອ່ານສະຫຼະອຶພ້ອມກັນກັບສາວຄູເດີ. ສະຫຼະອຶ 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 ສະຫຼະອຶ. ນີ້ ເຫັນບໍ່? ອ້າວ ບາດນີ້ສາວຄູຈະພາພວກຫຼານອ່ານຄຳສັບທີ່ມີສະຫຼະອຶໄດ໋ບາດນີ້. ນີ້ ເຫັນບໍ່? ຟັງກ່ອນເດີ. ຈ ອຶ ຈຶ ດ ອຶ ດຶ ບ ອຶ ບຶ ລ ອຶ ລຶ ອ ອຶ ອຶ ຍ ອຶ ຍຶ ມ ອຶ ມຶ ສ ອຶ ຊຶ. ບາດນີ້ມາອ່ານຕາມຫຼັງສາວຄູເດີ ບາດນີ້ເດີ. ຈ ອຶ ຈຶ ດ ອຶ ດຶ ບ ອຶ ບຶ ລ ອຶ ລຶ ອ ອຶ ອຶ ຍ ອຶ ຍຶ. ໂຕນີ້ອ່ານຕາມສາວຄູເດີ. ມ ອຶ ມຶ ສ ອຶ ຊຶ. ອັນນີ້ແມ່ນເຮົາອ່ານຄຳສັບເນາະ ພວກຫຼານເນາະ. ອ້າວ ບາດນີ້ສາວຄູຈະມາພາພວກຫຼານແອບຂຽນສະຫຼະອຶ ວ່າເຮົາຈະຂຽນຈັ່ງໃດເນາະ ພວກຫຼານເນາະ. ເດີ ສາວຄູມີສະຫຼະອຶມາໃຫ້ເບິ່ງ. ນີ້ ເຫັນບໍ່? ນີ້ ສະຫຼະອຶ ວິທີຂຽນສະຫຼະອຶ ພວກຫຼານ ມາເບິ່ງນຳກັນເດີ. ມັນມີຈັກຂັ້ນຕອນນີ້? ມີສາມຂັ້ນຕອນເນາະ ພວກຫຼານເນາະ. ວິທີຂຽນສະຫຼະອຶ ພວກຫຼານເຫັນບໍ່? ເລກ 1 ເລກ 2 ເລກ 3 ເຫັນບໍ່? ແມ່ນເຮົາເລີ່ມຈາກເລກ 1 ເດີ ວິທີຂຽນ. ຈ້ຳຢູ່ນີ້ ຂີດຂຶ້ນມາເທິງ ເຫັນບໍ່? ໂຄ້ງເທິງໆ ລົງລຸ່ມ ເຫັນບໍ່? ແລ້ວມາຈ້ຳທາງກາງໜ້ອຍໜຶ່ງເນາະ ພວກຫຼານເນາະ ໃຫ້ມັນເປັນຈັກເມັດຢູ່ບ່ອນທາງກາງ ເອີ້ນວ່າສະຫຼະອຶເດີ. ນີ້ແມ່ນວິທີຂຽນສະຫຼະອຶເດີ. ເອົາ ພວກຫຼານເອົາມືຂຶ້ນມາ ເອົາມືຂຶ້ນມາຜູ້ລະນິ້ວ. ສາວຄູຈະພາຂຽນເທິງອາກາດ. ເອົາ ພວກຫຼານເອົາມືຂຶ້ນມາ ຂີດຕາມສາວຄູເດີ. ໂຄ້ງຂຶ້ນ ລົງລຸ່ມ ຈ້ຳກາງ ເຫັນບໍ່? ສະຫຼະອຶ ສະຫຼະອຶແມ່ນຫາງສັ້ນເດີພວກຫຼານເດີ. ຄັນຫາງຍາວມັນຈະເປັນສະຫຼະອື ແຕ່ວ່າສະຫຼະອຶນີ້ແມ່ນຫາງສັ້ນ ບໍ່ມີຫາງພວກຫຼານ. ນີ້ແມ່ນວິທີຂຽນເນາະພວກຫຼານເນາະ. ສຳລັບວຽກມອບໝາຍ ແມ່ນສາວຄູຈະໃຫ້ພວກຫຼານຂຽນເດີ ຂຽນໃນປຶ້ມ